ສະບາຍດີ ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ຝັ່ງລາວ ແລະ ຝັ່ງໄທເນາະທຸກຄົນ. ມາພໍ້ກັບບ່າວຈັນເຊັ່ນເຄີຍເນາະທຸກຄົນ. ເນື່ອງຈາກວ່າບໍ່ໄດ້ອັດຄລິບມາດົນແລ້ວເນາະທຸກຄົນເນາະ, ເກືອບຈະເຂົ້າ 2 ເດືອນແລ້ວເນາະ ທີ່ວ່າບໍ່ໄດ້ອັດຄລິບເນາະ. ໃນຄລິບວິດີໂອນີ້ນະທຸກຄົນ ຄືດຽວນີ້ເນຍ ປະເທດເຮົາເນາະ ປະເທດລາວເຮົາເນາະ ຄືວ່າມີໂຈນເນາະ ມີໂຈນຈັບເດັກນ້ອຍ ບຶດໜຶ່ງເນາະ ໂຈນຈັບເດັກນ້ອຍຢູ່ພີ້ ບຶດໜຶ່ງໄປພຸ້ນ ແລ້ວກະຕໍ່ມາຢູ່ພີ້. ບໍ່ຮູ້ວ່າແມ່ນຂ່າວປອມ ຫຼືວ່າຂ່າວຈິງນະທຸກຄົນເນາະ. ຖ້າວ່າແມ່ນຂ່າວຈິງເນາະທຸກຄົນ ກະດີໃຈເນາະ ທີ່ວ່າມີຄົນມາເປີດເຜີຍໃຫ້ຮູ້ນຳກັນເນາະ. ຄັນວ່າຂ່າວປອມເນາະ ຖ້າວ່າຂ່າວປອມ ແລະກະບຸກຄົນທີ່ເປີດເຜີຍຂ່າວນີ້ອາດຈະສ້າງຄວາມແຕກແຍກເນາະທຸກຄົນເນາະ. ຄືດຽວນີ້ນີ້ເຫັນທາງຂັ້ນເທິງເພິ່ນກຳລັງປະກາດເນາະ ປະກາດຕາມຫາຜູ້ທີ່ວ່າມາປັ່ນປ່ວນເນາະ ມາສ້າງຄວາມແຕກແຍກເນາະ ທີ່ວ່າມີການລັກຈັບເດັກນ້ອຍຫັ້ນນະ. ສ້າງຄວາມແຕກແຍກແຕກຕື່ນຫັ້ນນະ ໃຫ້ພໍ່ແມ່ພີ່ນ້ອງປະຊາຊົນນະທຸກຄົນ. ຂ້ອຍຄົນໜຶ່ງທີ່ວ່າເຫັນເນາະ ຫຼາຍເນາະ ບຶດໜຶ່ງວ່າຢູ່ເມືອງໂຂງເນາະ ມີການຈັບເດັກນ້ອຍ ບຶດໜຶ່ງວ່າຢູ່ທາງພາກກາງເນາະ. ຈັກແມ່ນຂ່າວປອມຫຼືຂ່າວຈິງເນາະທຸກຄົນ ອຶກກະທຶກເລີຍເນາະ. ໂຕນີ້ກໍຢາກໃຫ້ມີສະຕິນຳກັນເນາະທຸກຄົນ ເພາະວ່າແມ່ນຂ່າວຈິງ ແລະ ຂ່າວປອມກໍບໍ່ຮູ້ເນາະ ແຕ່ກໍຕ້ອງມີສະຕິ ມີຄວາມລະມັດລະວັງເນາະ ລະວັງໂຕເນາະ ລະວັງລູກຫຼານເນາະ. ຖ້າແມ່ນຂ່າວຈິງເນາະ ກໍຢາກອອກມາບອກວ່າໃຫ້ລູກຫຼານເນາະ ໃຫ້ຢູ່ໃນຄວາມຮັບຜິດຊອບຂອງຜູ້ໃຫຍ່ເນາະ. ເພາະວ່າເດັກນ້ອຍເຂົາກໍບໍ່ຮູ້ອີໂໜອີເໜ່ດອກ ຍົວະໄປກິນຂະໜົມກໍໄປເນາະ. ຂ້ອຍໄດ້ເຫັນຫຼາຍເນາະ ທີ່ວ່າເພິ່ນເປີດເຜີຍນະ ເພິ່ນວ່າ ໂອ້ ເດັກນ້ອຍຈັບເດີ ເຂົາຈັບເດັກນ້ອຍ ເຂົາຈັບເດັກນ້ອຍ ເພິ່ນວ່າເນາະທຸກຄົນ. ແຕ່ກະບໍ່ເຂົ້າໃຈແດ່ເນາະທຸກຄົນວ່າ ເປັນຫຍັງທີ່ວ່າໂຈນນະ ມັນຄືເຮັດໄດ້ນະ ຄັນວ່າແມ່ນຂ່າວຈິງນະ ທີ່ວ່າໄປຫາຈັບຕາມອຳເພີໃຈເນາະ ຢາກເຮັດຫຍັງກະເຮັດ ປ້າເນາະທຸກຄົນ. ໃຜແດ່ຮູ້ເນາະ ອັນແມ່ນຂ່າວຈິງ ຫຼື ຂ່າວປອມເນາະທຸກຄົນ ຢາກໃຫ້ລອງມາຄອມເມັນບອກເນາະ ເພາະວ່າຂ້ອຍບໍ່ໄດ້ອັດຄລິບມາດົນ ແລ້ວກະເຫັນຂ່າວນີ້ເປັນຂ່າວທີ່ວ່າໂຄດຮ້າຍແຮງເນາະ ໂຄດແບບປັ່ນປ່ວນນະ ສ້າງຄວາມແບບເດືອດຮ້ອນໃຫ້ພໍ່ແມ່ພີ່ນ້ອງປະຊາຊົນເນາະ ທີ່ວ່າອາໄສຢູ່ໃນເມືອງ ຫຼືວ່າຕ່າງເມືອງ ຫຼືວ່າໃນຊົນນະບົດເນາະ. ຂ້ອຍຢາກຮູ້ຄືກັນນະວ່າແມ່ນຂ່າວຈິງບໍ່ເນາະ. ຖ້າວ່າບໍ່ແມ່ນຂ່າວຈິງເນາະ ກໍຢາກບອກໄວ້ບໍ່ໃຫ້ເຮັດຈັ່ງຊີ້ນະ ມັນສ້າງຄວາມເດືອດຮ້ອນໃຫ້ລູກຫຼານຜູ້ທີ່ວ່າໄປໂຮງຮ່ຳໂຮງຮຽນ ເດັກນ້ອຍເນາະ ມັນສ້າງ ຂ້ອຍຊິບອກໃຫ້ ຖ້າວ່າແມ່ນຂ່າວຈິງເນາະ ກະຢາກຂອບໃຈເນາະ ຜູ້ທີ່ວ່າມາເປີດເຜີຍເນາະ. ໂອ້ ທຸກຄົນ ບໍ່ໄດ້ອັດຄລິບມາດົນແລ້ວເນາະທຸກຄົນ ພໍດີວ່າເວົ້າ ຄຳເວົ້າຄຳວ່າກະບໍ່ໄດ້ເລື່ອນໄຫຼຄືແຕ່ກ່ອນເນາະທຸກຄົນ. ບໍ່ໄດ້ອັດຄລິບເພາະວ່າມີວຽກງານຫຼາຍຢ່າງເນາະທຸກຄົນ ທີ່ວ່າຍັງຄາ ທີ່ວ່າຕ້ອງໄປເຮັດເນາະ ຫຼາຍຢ່າງເນາະ. ພໍດີຄາວຽກນະຊ່ວງນີ້ເນາະ ເກືອບຈະ 2 ເດືອນແລ້ວເນາະ ທີ່ວ່າບໍ່ໄດ້ອັດຄລິບ. ແຕ່ກໍບໍ່ເປັນຫຍັງເນາະທຸກຄົນ ກໍພະຍາຍາມຫາເວລາເນາະ ຫາເວລາວ່າງເພື່ອວ່າມາອັດມາຄລິບເນາະ ແລ້ວກໍມາບອກຂ່າວດີ ຫຼື ຂ່າວຮ້າຍເນາະ ອີ່ຫຍັງຕ່າງໆ ຄືແບບນີ້ແຫຼະ ທີ່ວ່າເຫັນກຳລັງລະບາດໃນປະເທດເຮົາເນາະ ວ່າມີການຈັບກຸມເດັກນ້ອຍເນາະ. ຖ້າວ່າແມ່ນຂ່າວຈິງເນາະ ກໍຢາກໃຫ້ພໍ່ແມ່ເນາະ ໃຫ້ມີສະຕິເນາະ ລະມັດລະວັງເນາະ ການໄປການມາເນາະ. ເອົາທຸກຄົນ ເອົາລະເນາະທຸກຄົນເນາະ ຕອນນີ້ກະຊິຂໍປິດຄລິບສ່ຳນີ້ກ່ອນເນາະທຸກຄົນ ເພາະວ່າເຮົາຕ້ອງໄປເຮັດວຽກເນາະ ເຮົາມີວຽກເຮັດເນາະທຸກຄົນ. ກະຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ກະມີແຕ່ວ່າຄັນວ່າແມ່ນ ຊິມາບອກວ່າຄັນວ່າແມ່ນຂ່າວຈິງກະໃຫ້ລະມັດລະວັງເນາະ ຄັນວ່າແມ່ນຂ່າວປອມກະບໍ່ຕ້ອງໄປແຕກຕື່ນເນາະ ເນາະທຸກຄົນເນາະ. ໂອເຄ ແປັບໜຶ່ງ ດຽວປິດຄລິບກ່ອນເນາະ.